ສະບາຍດີ, ມື້ນີ້ເຮົາມາທ່ຽວຫາດຫ້ວຍກວາງເນາະ, ໃກ້ກັບທົ່ງນາ ເອີ້ນວ່ານາທ່າແພໂຕນີ້. ຢູ່ໃກ້ກັບທົ່ງນາ ມັນຈະມີນ້ຳ ແມ່ນ້ຳລີກໄຫຼຜ່ານ. ເຮົາຊິເລາະແຄມນ້ຳລີກໄປອິ່ນຫາດຫ້ວຍກວາງ. ຖືວ່າທຳມະຊາດເຂດນີ້ຍັງອຸດົມສົມບູນຫຼາຍ, ມີປ່າງາມ, ປ່າຂຽວງາມ. ອັນນີ້ເປັນຫາດຫ້ວຍກວາງເນາະ, ຕີນຫາດ. ເຮົາຊິເລາະໄປທາງເທິງ. ເວລານ້ຳຫຼາຍ ເຂດນີ້ມັນກໍນ້ຳຖ້ວມເບິດວາຍ. ນີ້ເປັນຫາດຫ້ວຍກວາງ ຮອດແລ້ວເນາະ. ບັນຍາກາດສະບາຍໆເນາະ ແຄມນ້ຳລີກ ເຂດບ້ານນາມອນ ເມືອງກາສີ ແຂວງວຽງຈັນ. ນີ້ຈະເປັນກົກໄຮ ກົກໄຮໃຫຍ່.